ກອງປະຊຸມພົບປະແລກປ່ຽນ, ຕິດຕາມກວດກາ, ຊຸກຍູ້ການຈັດຕັ້ງປະຕິບັດວຽກງານວິຊາສະເພາະດ້ານວິຊາການ ລະຫວ່າງບັນດາຂະແໜງພາຍໃນພະແນກ ແລະ ຫ້ອງການອຸດສາຫະກຳ ແລະ ການຄ້າເຈັດເມືອງ ໄດ້ຈັດຂຶ້ນໃນຕອນເຊົ້າວັນທີ 18 ທັນວາ 2025 ທີ່ຫ້ອງປະຊຸມອຸດສາຫະກຳ ແລະ ການຄ້າແຂວງ ພາຍໃຕ້ການເປັນປະທານຂອງທ່ານນາງ ມະນີທອງ ອ້ວນລາສີ ປະທານກວດກາພັກ ຄະນະພັກຮາກຖານ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີຄະນະພະແນກ, ຫົວໜ້າຂະແໜງ, ຫົວໜ້າຫ້ອງການ, ຕາງໜ້າພະນັກງານລັດຖະກອນອຸດສາຫະກຳ ແລະ ການຄ້າເຈັດເມືອງ ທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ມະນີທອງ ອ້ວນລາສີ ປະທານກອງປະຊຸມ ຍັງໄດ້ໃຫ້ກຽດຂຶ້ນຜ່ານດຳລັດຂອງລັດຖະບານເລກທີ 184 ວ່າດ້ວຍຈັນຍາບັນພະນັກງານລັດຖະກອນ ໃຫ້ກັບພະນັກງານຫຼັກແຫຼ່ງທີ່ເຂົ້າຮ່ວມຮັບຊາບ. ທັງນີ້ກໍເພື່ອສ້າງຄວາມຮັບຮູ້ເຂົ້າໃຈເພີ່ມຕື່ມແກ່ພະນັກງານນຳພາຄຸ້ມຄອງໃນແຕ່ລະຂັ້ນ ໃນການກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບຈັນຍາບັນຂອງພະນັກງານລັດຖະກອນ ເພື່ອເປັນບ່ອນອີງໃຫ້ການຈັດຕັ້ງພາກລັດແນວລາວສ້າງຊາດ, ສະຫະພັນຮົບເກົ່າແຫ່ງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງປະຕິບັດແນໃສ່ຄຸ້ມຄອງ ແລະ ສຶກສາອົບຮົມ ໃຫ້ພະນັກງານລັດຖະກອນມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດໜັກແໜ້ນ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານຂອງຕົນ, ມີສະຕິຕື່ນຕົວເຄົາລົບປະຕິບັດກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານໃນແຕ່ລະຂັ້ນມີປະສິດທິພາບ, ປະສິດທິຜົນ, ມີຄວາມເປັນເອກະພາບ, ໂປ່ງໃສ, ຍຸຕິທຳ, ເປີດເຜີຍ ແລະ ສາມາດກວດສອບໄດ້ ເພື່ອປະກອບສ່ວນວຽກງານອັນສຳຄັນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ຫຼັງຈາກນັ້ນ, ບັນດາຫົວໜ້າຂະແໜງ, ຫົວໜ້າຫ້ອງການເມືອງ ຍັງໄດ້ຜັດປ່ຽນກັນລາຍງານສະພາບລວມການຈັດຕັ້ງປະຕິບັດວຽກງານພາຍໃນຂົງເຂດຮັບຜິດຊອບຂອງຕົນ ເພື່ອຍົກໃຫ້ເຫັນຜົນງານດ້ານດີ ແລະ ຂໍ້ຫຍຸ້ງຍາກຕໍ່ກັບການຈັດຕັ້ງປະຕິບັດວຽກງານ ພາຍຫຼັງຍຸບໂຮມພະແນກການ, ຂະແໜງການ ໃນໄລຍະຜ່ານມາ ເພື່ອເປັນການນຳສະເໜີຂໍ້ມູນອັນສຳຄັນຕໍ່ກັບຄະນະພັກຂັ້ນເທິງ ເພື່ອຈະໄດ້ໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີຜົນສຳເລັດ, ເພື່ອເປັນຂີດໝາຍອັນສຳຄັນ ເຮັດໃຫ້ການຮ່ວມມື, ການປະສານງານຢ່າງໃກ້ຊິດລະຫວ່າງພະແນກການ, ຫ້ອງການ, ເຮັດໃຫ້ການຈັດຕັ້ງປະຕິບັດວຽກງານມີຄວາມສອດຄ່ອງ, ມີຄວາມເຂົ້າໃຈຢ່າງເລິກເຊິ່ງ. ພ້ອມດຽວກັນນັ້ນ ກໍເພື່ອເປັນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ, ເມືອງ, ເວົ້າລວມເວົ້າສະເພາະກໍແມ່ນແຜນພັດທະນາວຽກງານອຸດສາຫະກຳ ແລະ ການຄ້າຮອດປີ 2030 ໃຫ້ມີຜົນສຳເລັດອັນໃໝ່ ແລະ ຍິ່ງໃຫຍ່ກວ່າເກົ່າ.